ສະບາຍດີເນາະທຸກໆຄົນເນາະ. ມື້ນີ້ກະຊິມາບອກເວັບໜຶ່ງເນາະ ທີ່ແບບເຂົ້າໄປເບິ່ງປຶ້ມຕັ້ງແຕ່ ປ.1 ຮອດ ມ.7 ເນາະ ແບບເປັນປຶ້ມຄູ່ມືຂອງອາຈານເລີຍ ທີ່ເຂົາໃຊ້ກັນໃນປັດຈຸບັນນີ້ເນາະ. ດຽວເຮົາຊິມາແບບເຂົ້າໃຫ້ເບິ່ງເນາະ ແລ້ວຊິຖິ້ມລິງໄວ້ຢູ່ໃຕ້ຄລິບເນາະ ໃຫ້ກົດເຂົ້າໄປໂຫຼດເບິ່ງ ແບບເວລາທີ່ແບບກວດກາ ຫຼືວ່າໃດ ເຮົາກະເຂົ້າເບິ່ງຂໍ້ຕອບໄດ້ແບບງ່າຍໆເນາະ ໂຄດໂກງ. ສ່ວນຫຼາຍກະແບບ ຂ້ອຍກະແບບໃຊ້ກັບວິຊາເລກກັບອັງກິດເນາະ. ເອີຍ ອັງກິດນີ້ປານໃດ ໃຊ້ກັບວິຊາເລກ ແລ້ວກະຟີຊິກຫຼາຍກ່ອນ. ດຽວຂ້ອຍຊິພາເຂົ້າໄປເບິ່ງ. ດຽວເບິ່ງວ່າຊິເຮັດຫຍັງເນາະ. ໂອເຄ ເຮົາກໍເຂົ້າໄປ Google Chrome ບໍ່ແມ່ນ Google Chrome ດອກເນາະ ເຂົ້າເບິ່ງເນັດໃກ້ໆ ມັນຈະເປັນເຂົ້າມາເວັບຕົວນີ້ ດຽວຈະຖິ້ມລິງໄວ້ໃຫ້ ຄັດລອກ. ໂອເຄ ເຂົ້າມາເຮົາກົດເວັບໃສ່ແບບ ເຮົາກໍຈະເຈີໜ້ານີ້ເນາະ ແລ້ວເຮົາກໍເລືອກໄປ ເອົາ ມ.ໃດ ມ.ໃດ ເຮົາກໍເລືອກເນາະ. ສຳລັບຂ້ອຍ ມ.7 ແລ້ວ ປີສຸດທ້າຍ ຮູ້ສຶກວ່າແບບຕັ້ງໃຈເນາະ. ໂອເຄເນາະ ເຮົາກະ ສົມມຸດວ່າມື້ນີ້ຮຽນວິຊາຊີວະສາດເນາະ ເຮົາກະກົດເຂົ້າໄປເລີຍ ຄູ່ມື ມ.7 ວິຊາຊີວະສາດ. ແຕ່ ມ.ອື່ນໆນີ້ ເຂົ້າໄປທີ່ ຢູ່ໃສເນາະ ບໍ່ໄດ້ແບບຄົ້ນຫາດີໆນະ ຊັ້ນມັດທະຍົມ ແລ້ວກະຊັ້ນປະຖົມ ເອີຍ ແມ່ນ ຊັ້ນປະຖົມ ແລ້ວກະຊັ້ນມັດທະຍົມ ເບິ່ງຂໍ້ມູນເພີ່ມເຕີມ ແລ້ວກະລາຍລະອຽດ. ຖ້າໃຜທີ່ຢູ່ຊັ້ນປະຖົມ ກໍກົດໃສ່ປະຖົມເຂົ້າໄປ ມັນກໍຈະອອກມາເປັນແຕ່ລະຊົ່ວໂມງ ຫຼືວ່າວິຊາເນາະ. ມັດທະຍົມນີ້ຮອດຕັ້ງແຕ່ ມ.1 ຈົນຮອດ ມ.7. ໂອເຄ ເຮົາຈະລອງເຂົ້າໄປເບິ່ງ ສົມມຸດວ່າຮຽນວິຊາຊີວະ ເຮົາຈະເຂົ້າໄປເບິ່ງວິຊາຊີວະ ກົດເຂົ້າໄປ ລະມັນກະດາວໂຫຼດ ດາວໂຫຼດມາ ລະເຮົາກະຖ້າບາດໜຶ່ງໃຫ້ມັນໂຫຼດແລ້ວ ມັນໂຫຼດແລ້ວ ມັນໂຫຼດແລ້ວ ໄວເດ້ ໂອ້ຍ ຊ້າ. ໂອເຄເນາະ ມັນໂຫຼດແລ້ວເນາະ ເຮົາກໍເຂົ້າໄປເບິ່ງນີ້ເລີຍ ໂຕທີ່ເຮົາດາວໂຫຼດມາປັບ ນີ້ເຂົ້າໄປຕົວໃດກໍໄດ້ເນາະ ກົດໃສ່ໂລດ ໄຟແບບເປັນໄຟ ເຮົາກໍເຂົ້າໄປເບິ່ງ ປະມານນັ້ນ. ມັນກໍຈະເປັນແບບວິຊາຊີວະ ມ.7 ເລີຍເນາະ ຊີວະວິທະຍາເນາະ ກໍຈະມີແບບຂໍ້ຕອບ ຫຼືວ່າໜ້າໃດຕ່າງໆເນາະ. ຖ້າແບບເປັນວິຊາອື່ນກໍກົດເຂົ້າວິຊາອື່ນ ມັນຈະໂຫຼດມາໃຫ້ເນາະ ໂຫຼດ ແລ້ວເຮົາກໍກົດເຂົ້າໂຫຼດ ແລ້ວມັນກໍຈະໄດ້ເລີຍ. ເອົາເປັນວ່າກໍຊິມາບອກສ່ຳນີ້ແຫຼະເນາະ ດຽວແຊັດນຳແຟນກ່ອນ ແຟນແຊັດມາ.